ສະບາຍດີ ສະບາຍດີຊາວຢູທູບຂອງເຮົາໝົດທຸກຄົນເນາະ. ສຳລັບຄລິບນີ້ ຕູຫວັງກະຫ່າງຫາຍໄປນານ ແລ້ວກະຊິໄດ້ມາແນະນຳໂປຣແກຣມ Microsoft Office ເນາະ. ຜູ້ໃດທີ່ວ່າຢາກຈະໄດ້ກະສາມາດຕິດຕໍ່ຫາຕູຫວັງໄດ້ຕາມເບີໂທລະສັບດ້ານລ່າງ. ແລ້ວກະຄລິບນີ້ກະຕູຫວັງກະຂໍອະນຸຍາດທາງອາຈານສຸກໃຈເພິ່ນທີ່ວ່າພັດທະນາໂປຣແກຣມໂຕນີ້ຂຶ້ນມາເນາະ ເພາະວ່າຕອນນີ້ເພິ່ນກໍໄປຢູ່ທາງຣັດເຊຍແລ້ວ. ແລ້ວກໍຂໍຂອບໃຈກັບອາຈານສຸກໃຈອີກຄັ້ງເນາະ. ສຳລັບຜູ້ໃດທີ່ວ່າຢາກຈະໄດ້ Microsoft Office ເຊິ່ງຈະເປັນເລີ່ມຕົ້ນແຕ່ 2021 ໄປຈົນຮອດ ເລີ່ມແຕ່ປີ 2013 ໄປຮອດປີ 2021 ເນາະ. ກະສາມາດທັກຖາມມາຫາຕູຫວັງ. ສຳລັບວິທີການຕິດຕັ້ງກະຕູຫວັງຈະແນະນຳຟຣີ ບໍ່ວ່າຈະເປັນທາງ WhatsApp ຫຼືວ່າຈະເບິ່ງທາງຢູທູບກໍໄດ້ເນາະ. ສຳລັບຜູ້ໃດທີ່ວ່າຄິດຢາກຈະໄດ້ ເພື່ອເປັນການປະຢັດລາຍຈ່າຍ ຖ້າຫາກທ່ານເອົານຳເຂົ້າໄປຕິດຕັ້ງເອງ ຕິດຕັ້ງຢູ່ທາງຮ້ານ ໄປບໍລິການກະຈະ 350,000 ກີບຂຶ້ນໄປເນາະ ແລ້ວແຕ່ຊ່າງເພິ່ນ. ແຕ່ວ່າຖ້າຫາກວ່າເອົານຳຕູຫວັງ ຢາກໄດ້ລາຄາທີ່ວ່າຖືກໆເນາະ ລາຄາກະສ່ຳກັບຄັ້ງດຽວທີ່ວ່າເຮົາເຂົ້າໄປຕິດຕັ້ງຫັ້ນນະ ກະສາມາດນຳໃຊ້ເອົາໄປບໍລິການໄດ້ ເອົາໄປຕິດຕັ້ງໃຫ້ລູກຄ້າໄດ້ເນາະ. ຜູ້ໃດທີ່ວ່າເປັນຊ່າງ ກໍສາມາດນຳເອົາໄປໃຊ້. ການຕິດຕັ້ງຕູຫວັງຈະແນະນຳຟຣີໃຫ້ທາງ WhatsApp ຫຼືວ່າທາງຢູທູບເນາະ. ແຕ່ວ່າຢູ່ໃນ Office ໂຕນີ້ກໍຍັງມີຄົບຫຼາກຫຼາຍ ບໍ່ວ່າຈະເປັນໄດເວີ ອັນຕີໄວຣັສ ແລ້ວກະໂປຣແກຣມອື່ນໆ ແລ້ວກະພວກວິນໂດເນາະ ເຊິ່ງຈະມີແຕ່ວິນໂດ 7 ແລ້ວກະວິນໂດ 8 ວິນໂດ 10 ວິນໂດ 11 ຈະມີຄົບເລີຍ ຈະເປັນການອັບເດດໃຫ້. ໂຕນີ້ກໍເປັນການຕິດຕັ້ງ Microsoft Office Word Excel PowerPoint ປີ 2021 ເນາະ ໂຕນີ້ເນາະ. ສຳລັບຜູ້ໃດທີ່ວ່າຄິດຢາກຈະໄດ້ ກະຕິດຕໍ່ມາ. ຕອນນີ້ຕູຫວັງໃຫ້ໃນລາຄາແບ່ງປັນ ຈະບໍ່ໄດ້ແມ່ນລາຄາທີ່ວ່າຂາຍໄດ໋ໂຕນີ້ນະ. ເຄື່ອງມືທີ່ວ່າຄົບຖ້ວນຈະຢູ່ໃນນີ້ໝົດເນາະ ບໍ່ວ່າຈະເປັນໄດເວີ ການແຄຣັກວິນໂດ ການແຄຣັກອອບຟິດ ມັນຍັງມີຄົບເລີຍ. ນີ້ ຕອນນີ້ຕູຫວັງກະຕິດຕັ້ງສຳເລັດເສັດສົມບູນແລ້ວ ກະຈະໄດ້ເອົາອອກມາຢູ່ທາງໜ້າຈໍບັດນີ້ນະ. ໃນເມື່ອເອົາອອກຢູ່ທາງໜ້າຈໍແລ້ວ ຕູຫວັງຈະເປີດໃຊ້ງານໃຫ້ເບິ່ງເລີຍ. ສຳລັບຜູ້ໃດທີ່ວ່າຢາກຈະໄດ້ກະກະລຸນາຕິດຕໍ່ມາທາງເບີດ້ານລ່າງເນາະ. ຕູຫວັງຈະຝາກເບີໄວ້ຢູ່ໃຕ້ຄລິບເລີຍ. ແລ້ວກະຜູ້ໃດທີ່ວ່າໄດ້ເຫັນຢູທູບຂອງຕູຫວັງນີ້ກະກົດໄລເນາະ ເພື່ອເປັນກຳລັງໃຈໃຫ້ຕູຫວັງເຮັດຄລິບຕໍ່ໆໄປນະ. ຕູຫວັງແຖມຫຼາຍອັນເດ້ ສຳລັບຜູ້ໃດທີ່ວ່າເອົາອອບຟິດນຳຕູຫວັງ ບໍ່ວ່າຈະເປັນໂປຣແກຣມອື່ນໆຫັ້ນນະ ສາມາດເອົາໄປນຳໃຊ້ສະດວກສະບາຍໃນເຄື່ອງມືຫາກິນຂອງຊ່າງເນາະ. ຜູ້ໃດທີ່ວ່າເປັນຊ່າງກໍສາມາດທັກຖາມໄດ້ ສາມາດປຶກສາໄດ້. ແລ້ວບັດນີ້ຕູຫວັງກໍຈະໄດ້ເປີດໜ້າຕ່າງຂອງ Word ເບິ່ງເນາະ. ນີ້ ມັນຈະມາສະແດງຢູ່ໜ້າໂຕນີ້ ແລ້ວເຮົາກໍຈະໄດ້ປ່ຽນຟອນ ແລ້ວກໍພິມໄດ້ເລີຍ. ຖືວ່າເສັດສົມບູນເດີ ແລ້ວກໍເປັນ Microsoft ທີ່ວ່າຂອງແທ້ເນາະ. ໂຕນີ້ຈະບໍ່ໄດ້ແຄຣັກເລີຍ ຈະນຳໃຊ້ໄດ້ຕະຫຼອດຊີບເລີຍໂຕນີ້ນະ. ຕິດຕັ້ງໄດ້ນັບຮ້ອຍນັບພັນເຄື່ອງເລີຍ ຈະບໍ່ໄດ້ຈຳກັດເດ້ໂຕນີ້ນະ. ຕູຫວັງຈະພິມໃຫ້ເບິ່ງນະ. ນີ້ ລື່ນໄຫຼດີ. ໂອເຄເນາະ ສຳລັບຄລິບນີ້ຕູຫວັງກໍໄດ້ຈົບແຕ່ສ່ຳນີ້ ແລ້ວກໍລໍຖ້າເບິ່ງຄລິບຕໍ່ໄປ.